ໃນລະຫວ່າງວັນທີ 7 ຫາທີ 8 ກຸມພາ 2026 ນີ້, ຂະບວນການໂຄສະນາຫາສຽງເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ຢູ່ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ໄດ້ດຳເນີນການເຄື່ອນໄຫວໂຄສະນາຫາສຽງຢູ່ທີ່ເມືອງທ່າພະບາດຢ່າງເປັນຂະບວນການຟົດຟື້ນ, ເຊິ່ງຄະນະດັ່ງກ່າວໄດ້ລົງເຄື່ອນໄຫວສີ່ຈຸດພາຍໃນເມືອງຄື ລົງພົບປະອົງການຈັດຕັ້ງບ້ານ, ພໍ່ແມ່ປະຊາຊົນ ແລະ ຜູ້ມີສິດເລືອກຕັ້ງບ້ານທ່າພະບາດ, ບ້ານເວີນທາດ, ບ້ານທ່າບົກ ແລະ ໂຮງຮຽນທະຫານຊາຍແດນ 712 ພາຍໃຕ້ການນຳພາຂະບວນຂອງທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ປະທານສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ ແລະ ເປັນຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເບີ 1 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ໃຫ້ກຽດເຂົ້າຮ່ວມຂະບວນການລົງພົບປະໂຄສະນາຫາສຽງຢູ່ທີ່ເມືອງທ່າພະບາດ. ໃນຄັ້ງນີ້ມີທ່ານ ພູວົງ ພິມມະສອນ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີບັນດາຄະນະອະນຸກຳມະການຮັບຜິດຊອບວຽກງານການເລືອກຕັ້ງຂັ້ນແຂວງ, ຕະຫຼອດຮອດຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນຫ້າທ່ານ, ຍິງໜຶ່ງທ່ານ ເຂົ້າຮ່ວມ. ຈຸດປະສົງໃນການລົງໂຄສະນາເຄື່ອນໄຫວໃນຄັ້ງນີ້ ກໍເພື່ອເປັນການຈັດຕັ້ງຜັນຂະຫຍາຍແຜນການດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເຂົ້າສູ່ການປະຕິບັດຕົວຈິງ. ພ້ອມດຽວກັນນັ້ນ, ບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດ ຍັງໄດ້ຜັດປ່ຽນກັນຂຶ້ນລາຍງານຊີວະປະຫວັດການເຄື່ອນໄຫວວຽກງານຂອງຕົນເອງ ຕະຫຼອດໄລຍະຜ່ານມາ ແລະ ວິໄສທັດການພັດທະນາວຽກງານໃນຕໍ່ໜ້າ ໃຫ້ກັບພໍ່ແມ່ປະຊາຊົນໄດ້ມີຄວາມຮັບຮູ້ເຂົ້າໃຈ. ນອກຈາກນີ້ ກໍເພື່ອເປັນການເປີດເວທີໃຫ້ປະຊາຊົນໄດ້ມີສ່ວນຮ່ວມປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ສະເໜີບັນຫາວຽກງານບາງດ້ານ ເພື່ອໃຫ້ອົງການຈັດຕັ້ງທີ່ກ່ຽວຂ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ ໃຫ້ມີຄວາມຖືກຕ້ອງສອດຄ່ອງ ເປັນຕົ້ນແມ່ນ ການພັດທະນາເສດຖະກິດສັງຄົມ, ການຊຸກຍູ້ກົນໄກການຜະລິດກະສິກຳເປັນສິນຄ້າໃຫ້ເປັນຮູບປະທຳ ແລະ ຫຼາກຫຼາຍສີສັນ, ການແກ້ໄຂບັນຫາຄ່າຄອງຊີບ, ການປັບປຸງພື້ນຖານໂຄງລ່າງ ແລະ ວຽກງານໃນດ້ານອື່ນໆອີກຈຳນວນໜຶ່ງ. ໃນການລົງເຄື່ອນໄຫວໂຄສະນາຫາສຽງຢູ່ທີ່ເມືອງທ່າພະບາດໃນຄັ້ງນີ້, ຄະນະຮັບຜິດຊອບວຽກງານການເລືອກຕັ້ງຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນ, ເຊິ່ງກໍຄືຜູ້ມີສິດໃນການເລືອກຕັ້ງ, ຈົ່ງໄດ້ຍົກສູງຄວາມຮັບຜິດຊອບ ແລະ ເປັນເຈົ້າການພ້ອມກັນປະຕິບັດພັນທະພົນລະເມືອງ ດ້ວຍການໄປໃຊ້ສິດປ່ອນບັດໃຫ້ຄົບຖ້ວນ, ເຮັດໃຫ້ຂະບວນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ທີ່ຈະມາເຖິງ ກາຍເປັນປາງບຸນໃຫຍ່ຂອງຊາດ ແລະ ດຳເນີນໄປດ້ວຍບັນຍາກາດທີ່ມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ ແລະ ຮັບປະກັນ 400%.